ເຟກ່ອນໄໝ? ມື້ນີ້ກໍແມ່ນວັນທີ 20 ແລ້ວເນາະ ມາຖືໂອກາດ Merry Christmas ແລ້ວກໍ Happy New Year ໄປພ້ອມກັນເລີຍ ແລ້ວກໍຂໍອວຍໄຊໃຫ້ພອນລູກຫຼານທຸກຄົນ ຈົ່ງມີສຸຂະພາບເຂັ້ມແຂງ ຢູ່ດີມີແຮງ ມີກຳລັງໃຈຕໍ່ສູ້ ແລະກະຂໍໃຫ້ລູກຫຼານທຸກຄົນໄດ້ເສລີພາບປະຊາທິປະໄຕໃນໄວໆ ໃນພື້ນແຜ່ນດິນລາວ ແລະແຜ່ນດິນໄທເນາະ. ສອງແຜ່ນດິນນີ້ຈົ່ງເປັນແຜ່ນດິນທີ່ອຸດົມສົມບູນ ຮົ່ມລື່ນດ້ວຍເສລີພາບ ແລະປະຊາທິປະໄຕນະ. ຂໍເຂົ້າເພງຊາດໄປເລີຍເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາດູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຂອບໃຈພີ່ນ້ອງເນາະ. ສະບາຍດີທ່ານແສງອຸໄທເນາະ. ດັ່ງນັ້ນພີ່ນ້ອງ ມື້ນີ້ປະເດັນກໍບອກວ່າ ພີ່ນ້ອງຄິດເບິ່ງ ໄປສົມທຽບເບິ່ງວ່າ ລາວແດງນີ້ມີຜູ້ໃດສົມຄວນທີ່ຈະຖືກປັ້ນຮູບໄວ້? ຄັນເວົ້າວ່າສຸພັນນະວົງ ທີ່ວ່າໄປນຳພາການຕໍ່ສູ້ ເວົ້າວ່າໄປນຳພາການປົດປ່ອຍ ເບິ່ງວ່າເຂົາໂຄສະນາຫັ້ນວ່າເປັນຄົນດີ ເປັນເຈົ້າ ເປັນລາຊະວົງ ຊິປົດປ່ອຍມາເພື່ອຫຍັງ? ຄັນປົດປ່ອຍມາຕ້ອງແມ່ນເພື່ອແນວດີແນ່. ອັນນີ້ປົດປ່ອຍມາແລ້ວຮ້າຍກວ່າເກົ່າ ຊົ່ວກວ່າເກົ່າ ເລວກວ່າເກົ່າ ຂີ້ຮ້າຍກວ່າເກົ່າ ສົມຄວນຈະໄດ້ປັ້ນຮູບບໍ່? ບໍ່. ຊ້ຳບໍ່ໜຳພັດໄປເອົາເມຍແກວອີກພີ່ນ້ອງ. ແລ້ວຊ້ຳບໍ່ໜຳພັດບໍ່ມີຫຍັງເລີຍ. ບົດບາດຂອງສຸພັນນະວົງໃນປັດຈຸບັນນີ້ບໍ່ມີຫຍັງ. ລູກກໍໄດ້ໜີບ່ອນອື່ນ ໄດ້ເປັນທູດຜູ້ໜຶ່ງໄປເມືອງຝຣັ່ງ ເພິ່ນຊິໄປຕົວະເອົາພວກນັ້ນ ໃຊ້ໝໍນີ້ໄປຕົວະຄົນເມືອງຝຣັ່ງ. ບັກລູກສຸພັນນະວົງນີ້ນະ ບັກລູກຫຼ້ານີ້ນະ ໃຊ້ບັກນີ້ໄປເປັນນົກອີແກ້ວ ໄປດຶງຄົນເມືອງຝຣັ່ງໃຫ້ກັບປະເທດ ກັບໄປເປັນທາດເປັນຂ້ອຍເປັນຂ້າເຂົາເດີ ກັບໄປກິນສະໝອງ ກັບໄປຕົວະອີກ ຕົວະແລ້ວມາ 50 ປີ ຍັງໃຫ້ຕົວະຕໍ່ໄປ 100 ປີ. ນີ້ເຂົາໃຊ້ ມາເລີງເບິ່ງສຸພັນນະວົງແລ້ວ ເຂົ້າປ່າຖືປືນ ມາຈູດເລົ້າເຜົາເຮືອນ ສະບາຍດີມົນ ມາເຂັ່ນຂ້າຮາວີ ຈັບເຈົ້າຊີວິດໄປຂ້າ ກໍຍ້ອນນ້ຳມືຂອງບັກສຸພັນນະວົງ. ຈັບເຊື້ອພະວົງໄປຂ້າ ທັງລູກ ທັງເມຍ ທັງພໍ່ ກໍແມ່ນຍ້ອນລູກສຸພັນນະວົງ ຍ້ອນສຸພັນນະວົງ ຍ້ອນບັກໄກສອນ. ບັກໄກສອນຍັງວ່າມັນເປັນແກວອັນນັ້ນນະ ແກວທໍລະລາດ ແກວທໍລະຍົດ. ພີ່ນ້ອງ ສົມມຸດວ່າຄົນເຈັກມາຢູ່ໃນເມືອງໄທ ເຈັກມາຢູ່ໃນເມືອງໄທ ເຈັກຜູ້ນັ້ນລະເຂົ້າປ່າໄປຖືປືນ ມາເຂັ່ນຂ້າຫ້ຳຫັນຄົນໄທ ເຂັ່ນຂ້າບັນພະບຸລຸດຄົນໄທ ແລ້ວຄົນໄທຈະມາປັ້ນຮູບເຈັກຄົນນັ້ນເປັນບັນພະບຸລຸດບໍ່? ຄົນທີ່ມາອາໄສນັ້ນ ບໍ່ໄລ່ໃສ່ໄທສັກ ພີ່ນ້ອງຄົນໄທຈະບໍ່ເຂົ້າໃຈ. ຂ້າພະເຈົ້າມາປຽບທຽບໃສ່ວ່າ ຄົນລາວ ເອົາເວົ້າຜູ້ຊື່ສຽງໂດ່ງດັງຊະ ເວົ້າຊື່ສຽງໂດ່ງດັງ ເວົ້າວ່າວັງປາວ ລາວດັງ ລາວມາໂດຍພົນລະເມືອງ 300,000 ຄົນ ມານຳລາວ 300,000 ຫຼື 200,000 ຄົນ ມາຕາມກົ້ນວັງປາວ. ວັງປາວເອົາມາ ເປັນຄົນດັງ ມາຢູ່ໃນອາເມລິກາແລ້ວ ວັງປາວຕັ້ງໂຕເປັນໃຫຍ່ຂຶ້ນມາ ຄົນລົ້ມອາເມລິກາ ສ້າງຕັ້ງລະບອບອັນໜຶ່ງຂຶ້ນມາ. ແລ້ວຖາມວ່າອາເມລິກາເຂົາຊິມາປັ້ນຮູບວັງປາວບໍ່? ບໍ່. ເຫັນບໍ່ລະ? ເຂົາບໍ່ປັ້ນເດ້. ແຕ່ວ່າເປັນຫຍັງ ຄົນມົ້ງປັ້ນຮູວັງປາວແລ້ວ ຄົນອາເມລິກາຍອມຮັບ ຕັ້ງໄວ້ຢູ່ໃນເມືອງອາເມລິກາ. ວັງປາວປັ້ນຮູບອາເມລິກາຕັ້ງໃນເມືອງອາເມລິກາ. ຊື່ສຽງວັງປາວດັງ ເພາະວັງປາວເປັນຄົນຮັກສາຊີວິດຄົນອາເມລິກາ ເວລາຕົກຍົນຕົກ ເຮັດສົງຄາມ ແປວ່າຊ່ວຍເຫຼືອອາເມລິກາໃຫ້ລອດລົ້ມລອດຕາຍຈາກສົງຄາມຫວຽດນາມໄດ້. ອາເມລິກາເຂົາມີບັນທຶກໄວ້ເບິດ. ນາຍພົນວັງປາວເອົາປະຊາຊົນມົ້ງນີ້ໄປຕໍ່ສູ້ ເພື່ອປົກປ້ອງຊີວິດຄົນອາເມລິກາທີ່ຫາຍສາບສູນໄປໃນປ່າໃນດົງ ທີ່ຖືກຈັບ ຖືກເປັນສະເລີຍ ຖືກ POW ຈັ່ງຊີ້ນະ. ແມ່ນນາຍພົນວັງປາວຢູ່ໃນເຂດນັ້ນ ສາມາດຊ່ວຍໄດ້ຫຼາຍຮ້ອຍຄົນ. ເວລາຍົນຕົກລົງມາ ເດີນປ່າໄປພໍ້ຄົນພີ່ນ້ອງມົ້ງ ພໍ້ຄົນລູກນ້ອງນາຍພົນວັງປາວ ກໍເກັບມາສົ່ງໃຫ້ອາເມລິກາ. ຫຼາຍຄົນເຂົາບັນທຶກໄວ້ ເຫັນບໍ່? ນີ້ ແຕ່ຖາມວ່ານາຍພົນວັງປາວທໍລະຍົດຕໍ່ອາເມລິກາບໍ່? ບໍ່ເລີຍ. ມັນຈະຖືກຈັບ ຖືກຟ້ອງ ຖືກຫາເລື່ອງ ຍັດຄະດີ ແຕ່ສຸດທ້າຍກໍລ້າງຄະດີໄດ້ ບໍ່ມີ ເຂົາຫາເລື່ອງໃສ່ ເຫັນບໍ່? ນາຍພົນວັງປາວເປັນຄົນດີ. ແຕ່ວ່າສຳລັບບັກໄກສອນ ບັກສຸພັນນະວົງ ບັກໂຮຈິມິນ ພີ່ນ້ອງຄິດວ່າສົມຄວນບໍ່ທີ່ມາປັ້ນຮູບໄວ້ໃນລາວ? ປັ້ນຮູບໄວ້ໃຫ້ຄົນບູຊາ ແລ້ວມາຂຽນປະຫວັດສາດຕົວະຄົນລາວນີ້ນະ ມັນສົມຄວນບໍ່ພີ່ນ້ອງ? ຂຽນຕອບຂຶ້ນມານີ້ເດີພີ່ນ້ອງເດີ ວ່າມັນສົມຄວນບໍ່? ໃດ ໃຫ້ພີ່ນ້ອງຂຽນຕອບຂຶ້ນມານີ້ເດີ. ໃຜຄິດແນວໃດ? ດັ່ງນັ້ນ ການກະທຳຂອງພວກມັນນີ້ ສົມຄວນຊິບັນທຶກໄວ້ເປັນບັນພະບຸລຸດ, ສົມຄວນຊິຂຽນປະຫວັດສາດຍ້ອງຍໍວ່າມັນເປັນຄົນປົດປ່ອຍບໍ່? ຄຳວ່າປົດປ່ອຍນີ້ຕ້ອງແມ່ນວ່າ ສົມມຸດວ່າສັດຕູພືດ ສົມມຸດວ່າດ້ວງ ມອດ ເພ້ຍ ເຮົາຢາໄປສີດໃສ່ມັນຕາຍ ມັນຕົກລົງ ແລ້ວໃບມັນງາມຂຶ້ນ ອັນນັ້ນແມ່ນ. ອັນນີ້ແມ່ນຫຍັງພີ່ນ້ອງ? ຄົນທີ່ຂ້າໝູ່ ທຳລາຍໝູ່ ມາປັ້ນຮູບທ້າທາຍໄວ້ໃນແຜ່ນດິນອີກ ເຍາະເຍີ້ຍຄົນລາວອີກ ມາປັ້ນຮູບເຍາະເຍີ້ຍໃດ໋. ນີ້ ໃຫ້ພີ່ນ້ອງຟັງເບິ່ງ ຟັງເບິ່ງເດີ. ດັ່ງນັ້ນພີ່ນ້ອງ ຂ້າພະເຈົ້າຢາກໃຫ້ພວກທ່ານໄດ້ເຂົ້າໃຈວ່າ ເປັນຫຍັງຂ້າພະເຈົ້າຈຶ່ງພາລູກຫຼານຕໍ່ສູ້ ມັນບໍ່ສົມຄວນແມ່ນບໍ່? ເອົາໄປເຜົາຖິ້ມແມ່ນບໍ່ລະ? ບັກໄກສອນກໍເປັນແກວ ເປັນຜູ້ມາອາໄສ ເປັນຜູ້ມາຂໍຢູ່ ເປັນອົບພະຍົບ ບໍ່ແມ່ນເຈົ້າຂອງແຜ່ນດິນ ບໍ່ສົມຄວນເລີຍ ແກວທັງໂຄດ ເຫັນບໍ່ລະ? ອີທອງວິນກໍແກວ ຄົນແກວ ງວຽນໄກສອນກໍແກວ ແລ້ວມາປັ້ນຮູບເປັນບັນພະບຸລຸດ ມາຕັ້ງເມືອງລາວໃຫ້ເປັນເມືອງແກວສອນ ເຈັບໃຈບໍ່? ພີ່ນ້ອງເຈັບໃຈບໍ່? ຄົນລາວ ແລ້ວແມ້ແຕ່ສຸພັນນະວົງທີ່ໄປຮ່ວມຫົວ ໄປຮ່ວມຫົວຈົມທ້າຍນຳເຂົາ ໄປລົ້ມແຜ່ນດິນໂຕເອງ ໄປຂ້າຄົນລາວໂຕເອງ ແລ້ວຍັງບໍ່ມີຮູບປັ້ນ ຍັງບໍ່ຖືກຍ້ອງຍໍ ເຫັນບໍ່ລະ? ເຂົ້າໃຈແລ້ວບໍ່ລະພີ່ນ້ອງບາດນີ້ນະ? ດັ່ງນັ້ນໃຫ້ພີ່ນ້ອງຄິດເບິ່ງ ວ່າມັນເປັນຫຍັງມັນຈັ່ງເປັນຈັ່ງຊັ້ນ? ເປັນຫຍັງຄົນລາວເຮົາຈັ່ງເປັນຈັ່ງຊີ້? ຫື? ໃຫ້ໄລ່ເອົາເດີພີ່ນ້ອງເດີ. ໃຫ້ພີ່ນ້ອງຄິດເບິ່ງ. ສະບາຍດີຈອນ ສະບາຍດີເຈມ. 1976 ລຸງຖືກເຂົາເຮັດນາລວມບໍ? ລຸງບໍ່ໄດ້ເຮັດ, ແຕ່ວ່າຢູ່ໃນຄ້າຍທະຫານຫັ້ນແຫຼະ, ກໍເຮັດຢູ່ຫັ້ນແຫຼະ, ເຮັດຢູ່ຫັ້ນແຫຼະ. ແຕ່ປະຊາຊົນເຂົາເຮັດໄດ໋, ເຂົາເອົາໄປເຮັດໄດ໋. ເຂົາເຮັດໄດ໋, ລຸງບໍ່ຖືກ, ແຕ່ວ່າຢູ່ໃນຄ້າຍທະຫານກໍໄດ້ເຮັດ, ໄດ້ເຮັດຄືມັນເຄີຍເຮັດຫັ້ນແຫຼະ. ດັ່ງນັ້ນໃຫ້ພີ່ນ້ອງເບິ່ງ ໃຫ້ຄິດເບິ່ງດູພີ່ນ້ອງ ແລະ ຂ້າພະເຈົ້າຈະເປີດເພງປະຊາທິປະໄຕນີ້ ມາປຸກລະດົມຈິດໃຈລູກຫຼານ ຟັງແລ້ວເປັນແນວໃດເດີ. ປະຊາທິປະໄຕນັ້ນຄືຂອງໃຫຍ່ຢູ່ໃນໂລກລາ ແກ້ບັນຫາໄດ້ແທ້ທຸກຢ່າງທຸກຄາ ຜະເດັດການໜ້າແຕກ ຂົ່ມເຫງຂ້າແຕ່ຄົນ ສຽງປະຊາຊົນບໍ່ແມ່ນລົມປາກ ຄືສຽງຊີວິດທີ່ຕ້ອງໄດ້ຟັງ ປະຊາທິປະໄຕຊິພາໂລກປ່ຽນໄປທັນທີ ໃຊ້ສິດຢ່າງເສລີ ໄປທາງດີບໍ່ມີຜະເດັດການ ໂລກນີ້ມັນໝູນວຽນປ່ຽນໄປທຸກວັນ ຍິ່ງນັບຍິ່ງທັນສະໄໝ ຮູ້ໄວເຫັນການ ເອົາຄວາມຈິງເປັນຫຼັກໃຫຍ່ຫຼວງມະຫາສານ ກົດໝາຍເປັນມາດຕະຖານ ບ້ານເມືອງຊິຫາຍກັງວົນ ປະຊາທິປະໄຕມອບສິດໃຫ້ຄົນເທົ່າກັນ ໃຫ້ມັນສິ້ນຄວາມວຸ່ນວາຍ ສັບສົນອັດອັ້ນມານານ ໃຊ້ສິດມະຫາຊົນ ບໍ່ໃຫ້ໃຜຂົ່ມເຫງ ຄົນຈົນຄົນລວຍເກີດມາກະຄົນຄືກັນ ລຸກຄົນເພື່ອຊາດລາວ ຈັບມືກ້າວໄປນຳກັນ ປະຊາທິປະໄຕຢູ່ໃນມືປະຊາຊົນ. ອັນນີ້ມັນບໍ່ແມ່ນວ່າຄົນໄທ ຫຼື ຄົນຫຍັງຮ້ອງ AI ຮ້ອງ ແຕ່ງໃຫ້ AI ມັນຮ້ອງ ມັນເປັນຕາຟັງກວ່າ. ຄັນແຕ່ງໃຫ້ AI ລາວຮ້ອງ ຮ້ອງບໍ່ເປັນ ເພາະວ່າລາວເຮົາຍັງບໍ່ໄດ້ພັດທະນາເລື່ອງ AI ນີ້. ພາສາລາວຂຽນເຂົ້າໄປ ມັນອ່ານໄປໂລເລ ມັນຍັງເວົ້າໄປໂລເລຢູ່ ພະຍາຍາມຢູ່ຈະແກ້ໃຫ້ມັນເປັນ ໃຫ້ມັນອ່ານໂຕລາວໄດ້ ໃຫ້ມັນອ່ານໂຕລາວຖືກ. ຂະໜາດໂຕໄທມັນກໍຍັງພ້ຽນ ເພາະເຮົາຂຽນບໍ່ຖືກ. ຢ່າງໜ້ອຍມັນກໍແຕ່ງ ມັນກໍຮ້ອງໃຫ້ເຮົາ ມັນເປັນປະໂຫຍດຕໍ່ເຮົາ ພີ່ນ້ອງ. ນີ້ແມ່ນ AI ຮ້ອງເດີ ບໍ່ແມ່ນວ່າຄົນໄທຄົນຫຍັງ. AI ຮ້ອງເປັນພາສາໄທ. ອັນໃດທີ່ເຂົ້າໃຈ ມັນໃຊ້ໄດ້ທັງຄົນໄທຄົນລາວ ເພງນີ້ນັ້ນ. ນ້ອງທະນາພອນ ມັນໃຊ້ໄດ້ທັງຄົນໄທຄົນລາວ. ເນື້ອເພງກໍເປັນຂອງລາວນັ້ນແຫຼະ ແຕ່ວ່າໃຫ້ AI ຮ້ອງເປັນອີສານ ເປັນໄທອີສານ. ອີສານກັບລາວນີ້ມັນເວົ້າພາສາດຽວກັນ. ດັ່ງນັ້ນ ອັນໃດມັນເປັນປະໂຫຍດນະ ເກືອນະກໍຍັງກິນເກືອນຳກັນ ຄົນເບິດໂລກກິນເກືອ ແມ່ນບໍ່ລະ? ພໍເຂົ້າໃຈໄດ້ຕິ? ເຂົາກິນເກືອນີ້ບໍ່ມີຊາດໃດແຍກວ່າບໍ່ກິນເກືອ ນ້ຳຕານກິນກັນເບິດໂລກ ກິນຄືກັນເບິດ ໄຫ້ກໍໄຫ້ຄືກັນເບິດ ເຈັບປວດກໍຮ້ອງຄືກັນເບິດ. ມັນບໍ່ມີພົມແດນດອກ.